ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ພົບກັບບ່າວເດືອນນອນນາຄືເກົ່າເນາະ. ສຳລັບຄລິບນີ້ເນາະ ບ່າວເດືອນກໍຊິພາມາເບິ່ງບ້ານໜອງອີງ ເມືອງຈຳພອນ ແຂວງສະຫວັນນະເຂດເນາະພີ່ນ້ອງ. ໂອເຄພີ່ນ້ອງ ໄປເບິ່ງໄປຊົມນຳກັນເລີຍ. ທາງໜ້າເຮົາກໍຈະເປັນຂົວຂ້າມຫ້ວຍບ້ານໜອງອີງເນາະພີ່ນ້ອງ. ກ່ອນຮອດບ້ານໜອງອີງກໍຊິມີຂົວຂ້າມຫ້ວຍເນາະພີ່ນ້ອງ. ແນມໄປເຫັນສີຂາວໆ ທາງປູຢາງເນາະພີ່ນ້ອງ. ບ້ານໜອງອີງເພິ່ນປູຢາງໝົດແລ້ວເນາະພີ່ນ້ອງ, ປູຈົນສຸດບ້ານໝົດເລີຍພີ່ນ້ອງ. ອັນນີ້ກໍເປັນບັນຍາກາດທາງບ້ານໜອງອີງເນາະພີ່ນ້ອງ, ຮອດແລ້ວເນາະ. ບ້ານໜອງອີງ ເມືອງຈຳພອນ ແຂວງສະຫວັນນະເຂດເນາະ. ຕອນນີ້ເຮົາກໍມາຮອດເປັນທີ່ຮຽບຮ້ອຍແລ້ວເນາະ. ດຽວຊິພາເບິ່ງເລາະຕາມໝູ່ບ້ານເນາະພີ່ນ້ອງ. ທາງຊ້າຍມືກໍເປັນໂຮງຮຽນ ມ.ຕົ້ນ ບ້ານໜອງອີງເນາະພີ່ນ້ອງ. ແນມໄປທາງຊ້າຍມືກໍຈະເຫັນປ້າຍເນາະພີ່ນ້ອງ, ເມືອງຈຳພອນ ບ້ານໜອງອີງເນາະ, ບ້ານແບບຢ່າງສາທາລະນະສຸກເນາະພີ່ນ້ອງ. ອັນນີ້ກໍເປັນປ້າຍບ້ານເນາະ. ໂອເຄພີ່ນ້ອງ ໄປຕໍ່ກັນເລີຍເນາະ. ມາຮອດສາມແຍກບ້ານໜອງອີງເນາະພີ່ນ້ອງ, ລ້ຽວຊ້າຍພຸ້ນກໍຈະເປັນບ້ານເຫຼົ່າໜາດເນາະພີ່ນ້ອງ, ຕົງໄປທາງພຸ້ນແຫຼະ. ນີ້ກໍເປັນຫ້ອງປົກຄອງບ້ານໜອງອີງເນາະ, ຫ້ອງການປົກຄອງບ້ານໜອງອີງເນາະພີ່ນ້ອງ. ອັນນີ້ບ້ານພັດທະນາຮອບບ້ານເນາະພີ່ນ້ອງ, ເມືອງຈຳພອນແຫຼະເນາະ, ເປັນປ້າຍເພິ່ນ. ຕອນນີ້ເຮົາກໍຊິພາພີ່ນ້ອງລົງໄປຈົນສຸດພຸ້ນແຫຼະເນາະ, ສຸດທາງປູຢາງ ແລ້ວກໍຊິພາໄປເບິ່ງທາງຫຼັງບ້ານເນາະ ຫຼືວ່າຫຼັງບ້ານໜອງອີງນີ້ແຫຼະພີ່ນ້ອງ. ເລາະໆໄປທາງແຄມໆພຸ້ນແຫຼະ, ທາງແຄມກາງນາພຸ້ນແຫຼະ, ແລ້ວກໍເຂົ້າກາງບ້ານເນາະ, ເຂົ້າໃນບ້ານ ພາເລາະເບິ່ງເນາະ. ທາງໜ້າເຮົານີ້ນະ ຈະເປັນໂຮງຮຽນປະຖົມສົມບູນເນາະ ບ້ານໜອງອີງເນາະພີ່ນ້ອງ. ອັນນີ້ກໍເປັນໂຮງຮຽນບ້ານໜອງອີງເຮົາເນາະ. ຮອດບ່ອນນີ້ກໍເປັນຈຸດສິ້ນສຸດບ້ານໜອງອີງເນາະພີ່ນ້ອງ. ດຽວບ່າວເດືອນຊິແວ່ເຂົ້າໄປທາງຊ້າຍມືເນາະ, ເຂົ້າໄປເບິ່ງໃນຊອກໃນໂຊນເນາະ ບ້ານໜອງອີງເນາະ. ຕອນນີ້ເຮົາກໍມາຮອດໃນບ້ານແລ້ວເນາະ ຫຼືວ່າຫຼັງບ້ານເນາະພີ່ນ້ອງ. ເຂົ້າມາເບິ່ງບັນຍາກາດທາງໃນເນາະ ວ່າເປັນຈັ່ງໃດເນາະພີ່ນ້ອງ. ນີ້ກໍຄືເປັນບັນຍາກາດທາງໃນບ້ານເນາະ, ດອກໝາກມ່ວງກໍເລີ່ມບານແລ້ວພີ່ນ້ອງ. ດຽວຊິພາພີ່ນ້ອງເລາະໄປເລື້ອຍໆເດີພີ່ນ້ອງ. ຊິພາລ້ຽວລົງໄປທາງວັດກ່ອນເນາະ, ເລາະເບິ່ງວັດກ່ອນເນາະພີ່ນ້ອງ. ຖ້າປະຕູເປີດກໍອາດຊິເຂົ້າໄປເນາະ, ຖ້າປະຕູບໍ່ເປີດກໍຄືບໍ່ເຂົ້າໄປເນາະພີ່ນ້ອງ, ເພາະວ່າບໍ່ກ້າເຂົ້າໄປເນາະ, ເພິ່ນບໍ່ເປີດປະຕູ. ໄດ້ແຕ່ສ່ອງເບິ່ງນີ້ແຫຼະພີ່ນ້ອງ. ນີ້ກໍເປັນປະຕູໂຂງທາງເຂົ້າວັດບ້ານໜອງອີງເນາະພີ່ນ້ອງ, ແລ້ວກໍຫໍກອງເນາະ, ຫໍກອງສອງຊັ້ນເນາະພີ່ນ້ອງ. ດຽວຊິພາພີ່ນ້ອງສ່ອງເບິ່ງວັດເນາະ. ນີ້ກໍເປັນບັນຍາກາດພາຍໃນວັດບ້ານໜອງອີງເນາະພີ່ນ້ອງ. ມີສິມເນາະ ແລ້ວກໍຫໍແຈກທາງໃນເນາະພີ່ນ້ອງ, ຫໍກອງ ແລ້ວກະກຸຕິຢູ່ທາງໃນພຸ້ນແຫຼະ, ມີໂທລະໂຂ່ງເນາະພີ່ນ້ອງ. ໂອເຄພີ່ນ້ອງ ໄປຕໍ່ກັນເລີຍເນາະ. ມາຮອດນີ້ເນາະ ກໍມີສີ່ແຍກເນາະພີ່ນ້ອງ, ມີນ້ອງໆກຳລັງນັ່ງຫຼິ້ນຢູ່ເນາະພີ່ນ້ອງ. ດຽວບ່າວເດືອນຊິລ້ຽວຊ້າຍເນາະ ຂຶ້ນໄປເທິງພຸ້ນແຫຼະພີ່ນ້ອງ. ພາພີ່ນ້ອງເລາະໄປທາງນີ້ເນາະ, ບ່າວເດືອນກໍບໍ່ໄດ້ຄ່ອຍມາບ້ານໜອງອີງຫຼາຍເນາະ, ຈຳບໍ່ໄດ້ທາງໄປກໍໄດ້ເນາະພີ່ນ້ອງ. ດຽວຊິພາພີ່ນ້ອງເລາະເບິ່ງເຮືອນຊານຂຶ້ນໄປທາງເທິງພຸ້ນແຫຼະເນາະ, ຫ້ອງການພຸ້ນແຫຼະພີ່ນ້ອງ. ອັນນີ້ກໍເປັນບັນຍາກາດເນາະ ທາງໃນເນາະພີ່ນ້ອງ. ຊ້າຍມືກໍຈະເປັນຮ້ານຂາຍຂອງເນາະພີ່ນ້ອງ ຮ້ານຄ້າ. ຂວາມືກໍມີເນາະພີ່ນ້ອງ ບ້ານໜອງອີງນີ້ຮ້ານຂາຍຂອງກໍຫຼາຍເນາະພີ່ນ້ອງ ສະດວກຊື້ໄດ້ງ່າຍເນາະ ຊື້ໄດ້ງ່າຍເນາະພີ່ນ້ອງ ມີທຸກຢ່າງວ່າຊັ້ນຊະ. ຕອນນີ້ກໍມາຮອດຫ້ອງການປົກຄອງເນາະພີ່ນ້ອງ ບ້ານໜອງອີງ ເປັນຈຸດທີ່ແຈ້ງເຫດດ່ວນເຫດຮ້າຍເນາະພີ່ນ້ອງ ຈຸດນີ້ເນາະ. ໂອເຄພີ່ນ້ອງ ກໍມາຮອດນີ້ກໍຂໍຈົບຄລິບເທົ່ານີ້ເນາະພີ່ນ້ອງ ເອົາໄວ້ຄລິບໜ້າພໍ້ກັນໃໝ່ເນາະພີ່ນ້ອງ. ສຳລັບຄລິບເລາະບ້ານໜອງອີງເນາະພີ່ນ້ອງ ເບິ່ງຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ກັນເນາະ ກົດຕິດຕາມ ກົດກະດິ່ງແຈ້ງເຕືອນນຳເນາະ. ຂໍຂອບໃຈເນາະ ຂໍກ່າວຄຳວ່າສະບາຍດີ.